ຍ້າຍໄມ້ບໍ່ລະ? ຍ້າຍໄປໄວ້ຢູ່ໃສນີ້? ໂອ້ ເພາະວ່າເຂົາເຈົ້າໜ້າຊິຂາຍທີ່ບໍ່ ຫຼືແນວໃດ? ຄືໄດ້ຍ້າຍໄມ້ລະ ຍ້າຍໄວ້ຊື່ໆບໍ່ລະ? ໂດຍ. ເຈົ້າໄປຫາບໍ່ໄດ້ ເຈົ້າຄືໄດ້ຫຼາຍແທ້ຕູ້? ແຄມຫ້ວຍແນ່. ຫາແຖວແຄມຫ້ວຍ. ໜໍ່ໄມ້ລ່ອຍບໍ່ນີ້? ອ້າວ ກາບສະບາຍດີ ແລະ ສະຫວັດດີເນາະພີ່ນ້ອງ ມາພົບມາພໍ້ກັນກັບເຮົາເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ ຢູ່ທີ່ບ້ານນ້ອງອ້ອຍພີ່ນ້ອງເອີຍເນາະ. ອໍ ພາກັນຍ້າຍໄມ້ບໍ່? ເອົ້າ ສະບາຍດີເດີ. ສະບາຍດີ. ພາກັນຍ້າຍໄມ້ບໍ່ລະ? ຍ້າຍໄປໄວ້ຢູ່ໃສນີ້? ໂອ້ ເພາະວ່າເຂົາເຈົ້າໜ້າຊິຂາຍທີ່ບໍ່ ຫຼືແນວໃດ? ຄືໄດ້ຍ້າຍໄມ້ລະ ຍ້າຍໄວ້ຊື່ໆບໍ່ລະ? ໂດຍ. ພີ່ນ້ອງເອີຍເນາະ ຫາກັນຍ້າຍນີ້ບໍ່? ອໍ ຍ້າຍມາໄວ້ຢູ່ພີ້ເນາະ ນ້ອງອ້ອຍ. ໂອ້ ພີ່ນ້ອງເອີຍ ເກັ່ງເລີຍນີ້ ສຸດຍອດ ສຸດຍອດ. ຂໍອະນຸຍາດແດ່ລະ. ສະບາຍດີ. ໂດຍ ນ້ອງຍອຍ ນ້ອງອ້ອຍ ພີ່ນ້ອງເອີຍເນາະ ຍ້າຍມາໄວ້ຢູ່ພີ້. ໂອ້ ທາງ ໂອ້ ແມ່ນ້ອງອ້ອຍ ພີ່ນ້ອງເອີຍເນາະ ຮຽບຮ້ອຍ ມຸງຫຼັງຄາເນາະ. ໂດຍ. ແລ້ວແລ້ວ ມີແຕ່ຖ້າຟັງບັດພຸ້ນແຫຼະ ຍາມຝົນພຸ້ນແຫຼະ ວ່າຊິເປັນຈັ່ງໃດ ຊິຮົ່ວບໍ່ ຫຼືວ່າຈັ່ງໃດ? ແລ້ວຈັກໂມງມື້ວານນີ້ນະ? ມື້ວານນີ້ແຫຼະ. ພຸ້ນນະ ພີ່ນ້ອງເອີຍເນາະ ດຽວຈັ່ງໄປນັ່ງເບິ່ງນຳກັນ ພີ່ນ້ອງເອີຍເນາະ ຄືຊິເຢັນຢູ່ເນາະ ຍາມນີ້. ໂດຍ. ມັນຍັງບໍ່ຮອດໜ້າຮ້ອນນະ ພີ່ນ້ອງເອີຍເນາະ ກໍຊິເຢັນຢູ່ດອກເນາະ ນ້ອງອ້ອຍເນາະ. ເຫຼືອເສັ້ນສຸດທ້າຍ ພີ່ນ້ອງເອີຍເນາະ. ພື້ນນີ້ກໍຍ້າຍບໍ່? ພື້ນບໍ່ໄດ້ຍ້າຍຕິ? ຍ້າຍ. ຮະ? ຍ້າຍ. ຍ້າຍຄືກັນ? ໂດຍ. ຍ້າຍເບິດເລີຍ. ກຽງເອົາຈອດ ເວລາເຂົາຢາກຂາຍກໍສະບາຍ. ໃຫ້ນ້ອງໄປເບິ່ງກໍສະບາຍ. ໂດຍ ໂດຍ. ກຽງເອົາຈອດແຫຼະ. ຍ້າຍໄປໄວ້ຢູ່ໃສ? ເຮືອນເຈົ້າພຸ້ນບໍ່? ໂດຍ. ໂອ້ ໄປໄວ້ຢູ່ພຸ້ນເນາະ. ໂດຍ. ພີ່ນ້ອງເອີຍ ມີໜູບໍ່ລະ? ໜູ. ເຫັນບໍ່ໜູນະ? ໄປແລ້ວ. ໄປແລ້ວ. ໂອ້ ບໍ່ແມ່ນຮັງມັນບໍ່ຊະນີ້ ຢູ່ນີ້ ເຫັນບໍ່ນ້ອງຍ້ອຍ? ເຫັນບໍ່ໂຕໜູນະ? ໂອ້ ເພິ່ນລັດໜູຢູ່ ພີ່ນ້ອງເອີຍເນາະ. ໂຕໃຫຍ່ບໍ່? ໜູຫຍັງ? ໜູທອງຂາວ. ໜູນ້ອຍ ໆ ໜູເຮືອນ ໜູບ້ານນີ້ເນາະ. ອັນນີ້ໄມ້ຢາງໂບງຫວາບໍ່? ໂດຍ. ອໍ ເມື່ອວານນີ້ທີ່ວ່າເພິ່ນໄປຂູດນະ ໄມ້ຊ່ຳນີ້ແຫຼະ ພີ່ນ້ອງເອີຍເນາະ. ອັນນີ້ຄືແຕ່ດົນເຕີບແລ້ວເນາະ ແຕ່ປີກາຍນີ້ພຸ້ນຈັກ ພີ່ນ້ອງເອີຍ. ດັງໄຟຄືຊິລຸກດີຢູ່ ຄິດວ່າ. ໃສ ບໍ່ແມ່ນມັນໄປແລ້ວບໍ່? ຖ້າໄດ້ເຮັດຫຍັງນີ້ນະ? ປີ້ງກິນບໍ່? ໂດຍ. ເອົາໄປປີ້ງ ພີ່ນ້ອງເອີຍເນາະ ລະວັງເດີ. ໃສ ອໍ ຂີ້ກ້ຽມ ຫຼືວ່າໜູ. ເອົາລອງເບິ່ງ ມ້າງລອງເບິ່ງ ຊິຢູ່ນີ້ບໍ່? ແຕ່ໄກ. ເຮົາຕ້ອງໄປຜ່າອີກເດ້ນີ້ເນາະ ແມ່ນບໍ່? ຫຼືວ່າເຮົາດັງເປັນໂຄດເລີຍ? ບາງເທື່ອກະພາຍກ່ອນ ບາງເທື່ອກະດັງແບບນີ້ເລີຍ. ດັງແບບນີ້ເລີຍ ป๊າດ ມັນກະໃຫຍ່ໂພດແຫຼະນະບ່າວອະ. ນີ້ກຳລັງຊິຍ້າຍພື້ນຍ້າຍຫຍັງໄປຢູ່ທີ່ໃໝ່ລາວ ພີ່ນ້ອງເອີຍ. ໃສນ້ອງອ້ອຍ? ໂອ້ ຮັງມັນອັນນີ້. ໂອ້ ໄປແລ້ວ ມັນບໍ່ຢູ່ແລ້ວ ບໍ່ມີແລ້ວ. ຢາກກັດໄຫ້ແລ້ວ. ພີ່ນ້ອງເອີຍເນາະ. ອໍ ແຂງແຮງອີ່ຫຼີນີ້ ແມ່ນ້ອງອ້ອຍນີ້ ພີ່ນ້ອງເອີຍ. ໂອ້ ໂອ້ ໄປແລ້ວ. ໂອ້ຍ ເກັ່ງໆໆໆ ພີ່ນ້ອງເອີຍເນາະ. ເຫັນບໍ່ຄັບ? ເຫັນບໍ່ໜູນະ? ອາຍຸ ນ້ຳສະໄຕ ມີແຕ່ຂີ້ກ້ຽມ. ຂົນໄປໄວ້ຢູ່ພຸ້ນພີ່ນ້ອງ ເມື່ອວານນີ້ ອໍ ເລີຍເນາະ ລາວໄປຂູດມານະພີ່ນ້ອງ ໄດ້ຫຼາຍເຕີບ. ໂອ້ ຂີ້ກ້ຽມໂຕໃຫຍ່ແຮງເລີຍ ມີແຕ່ໂຕມົກໆ. ກັບໂກ້ກໍມີບໍ່ ຫຼ້າອ້ອຍ? ມີບໍ່ກັບໂກ້? ໂອ້ ກະເດີ ກະເດີ ຈັກບໍ່ກັບໂກ້? ບໍ່ຮູ້ ບໍ່ຮູ້ກັບໂກ້. ເວລາຍາມຝົນຊິຕົກກະເດ້ ມັນຮ້ອງກັບໂກ້ ກັບໂກ້ນະ. ໃສ? ເບັດ ເອົ້າ ໄປແລ້ວ ບໍ່ມີແລ້ວ ບໍ່ເຫັນແລ້ວເນາະ. ບໍ່ເຫັນເລີຍເນາະ. ເຫັນບໍ່ລະ? ໂອ້ຍ ຂີ້ກ້ຽມ. ຊິໂດດໃຫຍ່ໆ ພື້ນເພິ່ນນີ້ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ໄປເບິ່ງພຸ້ນກ່ອນ ໄປນ້ອງອ້ອຍ ໄປເບິ່ງເຮືອນຫຼັງໃໝ່ລາວກ່ອນເນາະ. ພີ້ ຍ້າຍພື້ນມາໄວ້ຢູ່ພີ້ເນາະ ພີ່ນ້ອງ ໄວ້ຢູ່ພີ້ນ້ອຍເນາະ. ໂດຍ. ໂອ້ຍ ຄັກແລ້ວ ມຸງແລ້ວລາວກໍເມືອເລີຍບໍ່ ພີ່ອ້າຍເຈົ້າ? ໂດຍ. ທາງເອື້ອຍລາວກໍເອົາມາໄວ້ຢູ່ພີ້ເນາະ. ຕໍ່ໄປນີ້ກໍເຮືອນອາຍະຢູ່ນີ້ແຫຼະຕິ? ບໍ່ຮູ້ຄືກັນ. ນີ້ຊິມຸມນີ້ແຫຼະນະ ບ່າວວ່າເນາະ. ໂດຍ. ເອົາໃກ້ໆກັນນີ້ເນາະ. ອໍ ນີ້ບໍ່ ພື້ນໄປຫາເມື່ອວານນີ້ນະ? ໂດຍ. ພື້ນເຮົາໄປຂຸດ ພື້ນເຮົາໄປຂຸດເມື່ອວານນີ້ຍັງບໍ່ໄດ້ເອົາມາ ໃຫ້ມັນແຫ້ງກ່ອນ. ເອົານີ້ເອົາມາແຕ່ໃສຊະ? ນີ້ກະແບບວ່າເຮົາຂຸດຕັ້ງແຕ່ລອບນັ້ນກໍແລ້ວ. ອໍ ຂຸດກ່ອນໜ້ານັ້ນອີກ. ໂດຍ. ແຕ່ວ່າຕົ້ນເມື່ອວານນີ້ຍັງບໍ່ໄດ້ເອົາມາ. ສະບາຍຢູ່ຊະເນາະ ດັງໄຟພີ່ນ້ອງເອີຍເນາະ. ເພິ່ນເອົາແຕ່ອັນນັ້ນ ແຕ່ກາບມັນເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ໂອ້ ເຮືອນນ້ອງອ້ອຍ ດັງໄຟຢູ່ໃສສາອ້ອຍບັດນີ້? ດັງຢູ່ລຸ່ມ. ດັງຢູ່ກອງຕາລ່າງບໍ່? ບໍ່ ພຸ້ນຢູ່ນີ້. ຢູ່ໃສ? ຢູ່ຫັ້ນ. ໂດຍ. ຍັງຊິປຸກອີກຢູ່ບໍ່? ໄປຂຶ້ນ ນ້ອງໄປຂຶ້ນ ຂຶ້ນເບິ່ງກ່ອນເດີພີ່ນ້ອງເອີຍເນາະ. ໂອ້ ຄັກແລ້ວບາດນີ້ເນາະ. ໂດຍ. ພີ່ນ້ອງເອີຍ ເວລາຝົນຕົກຟ້າລົງຄືຊິບໍ່ ອັນນັ້ນຄືຊິບໍ່ຮົ່ວດອກ ຄິດວ່າເນາະ. ເພິ່ນມຸງກັນເມື່ອວານນີ້ເນາະ ລູກເຂີຍກັບພໍ່ເຖົ້າ ພີ່ນ້ອງເອີຍເນາະ ຊ່ອຍກັນ. ອັນນີ້ເຂົ້າຄືແບບຊື້ມ້ຽນຫັ້ນແຫຼະເນາະ. ໂດຍ. ເປັນເຂົ້າໄຮ່ພີ່ນ້ອງເອີຍເນາະ. ຊິຮອດຈັກເດືອນເດ້ນີ້ເນາະ? ບໍ່ຮູ້ຄືກັນ. ຮອດບໍ່ເດືອນ 5? ບໍ່ຈັກ. ມີເຂົ້າປູກນຳບໍ່? ພຸ້ນ ເຂົ້າປູກ. ເຂົ້າປູກຢູ່ໃສ? ພຸ້ນ. ອໍ ອັນເຂົ້າປູກໃສ່ອັນນ້ຳມ້ຽນບໍ່? ໂດຍ. ອໍ ອັນນີ້ຫ້ອງນອນເຈົ້າບໍ່? ໂດຍ. ຂໍອະນຸຍາດໃຫ້ເບິ່ງນຳກັນພີ່ນ້ອງ ນີ້ຫ້ອງນອນຜູ້ສາວ ໝ່ອງນ້ອງອ້ອຍນອນພີ່ນ້ອງເອີຍເນາະ. ນອນຄືນແລກບໍ່ລະ? ໂດຍ. ໂອ້ ກະແໜ້ນຢູ່ເນາະພີ່ນ້ອງເອີຍ. ຄັກຢູ່ບາດນີ້ເນາະ. ໂດຍ. ບໍ່ໄດ້ຍ້າຍແລ້ວບາດນີ້. ອັນນີ້ບໍ່ເຂົ້າປູກນະ? ໂດຍ. ສາມກະຕ່າໃຫຍ່ເລີຍພີ່ນ້ອງເອີຍເນາະ. ເພິ່ນຄັດໄວ້ຄັກແນ່ເນາະ ຍາມປູກກໍປູກ. ນີ້ແຫຼະ ມັນຊິຮ້ອນນຳຕອນນີ້ແຫຼະ. ອໍ ໂຕ ເອົາມືບາຍເລີຍ ຮູ້ສຶກວ່າແບບຮ້ອນ ນັ່ງຢູ່ນີ້ກໍອົບເອົ້າຢູ່ພີ່ນ້ອງເອີຍເນາະ. ລອງນັ່ງເບິ່ງກ່ອນເນາະ. ກໍເຢັນຢູ່ເນາະ. ໂດຍ ເວລາລົມພັດມາ ຄິດວ່າມັນຊິຮ້ອນແຮງ ບໍ່ປານໃດ. ຈັ່ງໃດຍາມເດືອນພຸ້ນ ເດືອນເມສາພຸ້ນ ຍາມມັນຮ້ອນແຮງນະເນາະ ອາດຊິນັ່ງຢູ່ນີ້ກໍຮ້ອນແລ້ວ ມັນບໍ່ມີຕົ້ນໄມ້ເນາະນ້ອງອ້ອຍເນາະ. ໂດຍ. ແຕ່ວ່າເຮືອນຫຼັງເກົ່າລາວພັດມັນມີຕົ້ນໄມ້ຕົ້ນຫຍັງ ເວລາຮ້ອນເຮົາກໍໄປນັ່ງຢູ່ພຸ້ນພີ່ນ້ອງເອີຍ. ຫາຕຽງຫາຫຍັງຫັ້ນແຫຼະ ເອົາໄປນັ່ງຢູ່ມຸມນັ້ນນະ ໃນຕົ້ນໝາກຕ້ອງໝາກຫຍັງຫັ້ນເນາະ. ໂດຍ. ເຢັນຢູ່ນະບ່າວວ່າ. ຕົ້ນໄມ້ ເຮືອນປະຕູກໍບໍ່ໄດ້ມີຕົ້ນໄມ້ເດ້ພີ່ນ້ອງເອີຍ. ໃນອະນາຄົດເນາະ ແຕ່ວ່າລາວປູກຕົ້ນຫຍັງລາວປູກຫັ້ນ ຕົ້ນໝາກມີ້ບໍ່? ພຸ້ນ ຕົ້ນນັ້ນຕົ້ນໝາກມ່ວງ. ຕົ້ນໝາກມ່ວງ. ໂດຍ. ມັນໃຫຍ່ກໍໜ້າຊິເປັນຮົ່ມດີຢູ່ພີ່ນ້ອງ ເພາະວ່າປູກຫຼາຍຢ່າງຢູ່ເນາະ ແຖວນັ້ນ. ໂດຍ. ແຖວແຈແຖວຫຍັງລາວປູກພີ່ນ້ອງເອີຍເນາະ ພວກຕົ້ນໝາກສີດອກສີດາກໍມີ. ໂດຍ. ຄັກໆໆ ໄປການຢູ່. ໂອ້ ເຢັນຢູ່ອ້າຍເອີຍ ນັ່ງຢູ່ໃນນີ້ນະ ຖືວ່າໂອເຄຢູ່ເນາະ. ໂດຍ. ມີແຕ່ຖ້າຟັງເບິ່ງຍາມຝົນພຸ້ນແຫຼະບັດນີ້ເນາະ ວ່າມັນຊິຮົ່ວບໍ່ຫັ້ນນະພີ່ນ້ອງເອີຍ. ຄັນວ່າມັນຮົ່ວກໍຄືຊິຮົ່ວບໍ່ແຮງປານໃດດອກ ຄິດວ່າມັນເປັນສັງກະສີໃໝ່ແຫຼະເນາະ. ໂດຍ. ສັງກະສີເກົ່າກໍເອົາໄວ້ເຮັດເຮືອນຄົວອີກເນາະ ເພາະວ່າອະນາຄົດກໍຕ້ອງອັນນັ້ນຢູ່ແລ້ວພີ່ນ້ອງເອີຍເນາະ ກໍຕ້ອງໄດ້ເຮັດເຮືອນຄົວອອກໄປດັງໄຟ ເພາະວ່າເວລາຍາມຝົນຍາມຫຍັງມັນກໍຊິດັງໄຟຍາກ ຖ້າດັງກ້ອງຕາລ່າງກໍດຳເບິດແຫຼະເຮືອນຕິ. ດຳ. ແຕ່ກີ້ເຮືອນຫຼັງນັ້ນມີເກາະອອກມາແບບນີ້ບໍ່? ບໍ່ມີ. ຫຼັງເກົ່າຫະ? ບໍ່ມີ. ບໍ່ໄດ້ມີເດ້ເນາະ. ໂດຍ. ແລກໆ ຂ້ອຍຄິດວ່ານຳໝ່ອງນີ້ນະເປັນໝ່ອງດັງໄຟ ແຕ່ວ່າບໍ່ແມ່ນເນາະ. ໂດຍ. ເປັນບ່ອນອັນນ້ອງເພິ່ນນອນ ນ້ອງອອຍນອນພີ່ນ້ອງ. ນ້ອງຍອຍຫາບໍ່ໄດ້ນອນຢູ່ນີ້ ນອນເຮືອນໝູ່. ໂດຍ. ທີ່ຈິງກໍນອນຢູ່ນີ້ກໍໄດ້ຄືກັນເນາະ. ແຕ່ວ່ານ້ອງ ລາວໃຫຍ່ແລ້ວ ນ້ອງເພິ່ນໃຫຍ່ເປັນຜູ້ສາວແລ້ວ ເພິ່ນກໍເລີຍບໍ່ຢາກນອນແບບວ່າອັນນ່າຫຼາຍຄົນພີ່ນ້ອງເອີຍເນາະ. ຖ້ານອນກໍຕ້ອງໄດ້ກັ້ນຫ້ອງໃຫ້ກັນເນາະ. ໂດຍ. ຫ້ອງໜຶ່ງ ແຕ່ມັນກໍແຄບຫັ້ນແຫຼະ ຈັກອັນ ແຕ່ວ່າອາຍະລາວນອນຢູ່ຫັ້ນເນາະ ລາວນອນຢູ່ຫັ້ນຜູ້ດຽວເນາະ. ໂດຍ. ພີ່ນ້ອງເອີຍເນາະ ອາກາດມື້ນີ້ຄືຮ້ອນມື້ນີ້ ລົມຢູ່ກໍຮ້ອນອົບເອົ້າ ແດດແຮງ ເນາະ ແດດແຮງເນາະ. ໂດຍ. ແລ້ວວຽກແລ້ວຫຍັງໄປຫາເຮັດວຽກແລ້ວບາດນີ້ແມ່ເຈົ້າເນາະ. ໂດຍ. ຫາອັນແຄມ ເອີຍ ແຄມເບິດແລ້ວບໍ່ຍາມນີ້ຮະ? ມັນເປັນດອກແລ້ວ. ເປັນດອກແລ້ວ ເອົາບໍ່ໄດ້ບໍ່? ໂດຍ ເຂົາບໍ່ໄດ້ຊື້. ເຂົາບໍ່ຊື້ບໍ່? ໂດຍ. ກໍຄືແບບມັນບານ ມັນບານແຫຼະ ແບບເຂົາເຈົ້າເອົາໄປເຮັດແມ່ພອຍ ເຂົາເຈົ້າກໍ ມັນບໍ່ຄັກເນາະ ມັນຕ້ອງເອົາໂຕແບບຈູມໆເນາະ. ໂດຍ. ສະແດງວ່າເບິດແລ້ວຊະ ເບິດໜ້າແຄມແລ້ວບາດ. ໂດຍ. ມີແຕ່ຍາມຝົນພຸ້ນແຫຼະບາດເນາະ. ຍາມນີ້ເຂົາເຈົ້າກໍເລີ່ມປູກມັນຫຼາຍຄືກັນເນາະ. ແຕ່ງຶດຢູ່ໃດ໋ພີ່ນ້ອງ ມັນຢູ່ແຖວນີ້ເຂົາເຈົ້າປູກກໍມັນອອກຫັ້ນນະ ມັນປົ່ງ ດິນມັນແຕກຕ່າງກັນກັບບ້ານເຮົາຫຼາຍຢູ່ ບ້ານແຖວເຂດບ້ານນ້ອງອອຍນີ້ ເຂົາເຈົ້າໄປຮັບຈ້າງປູກມັນເນາະ. ໂດຍ. ບາງຄົນກໍແລ້ວເບິດແລ້ວພີ່ນ້ອງ ເຂົາເຈົ້າເລັ່ງ ເຂົາເຈົ້າຖອນໃຫ້ມັນແລ້ວ ແລ້ວເຂົາເຈົ້າກໍໄຖຮ່ອງ ເຂົາເຈົ້າກໍປູກໃໝ່ເນາະ. ທາງນ້ອງຍອຍພີ່ນ້ອງເນາະ ຂົນໄມ້ຊ່ອຍກັນຢູ່ ພາກັນຂົນແຕ່ເຊົ້າບໍ່ ພີ່ນ້ອງເອີຍ. ໃນຫັ້ນເລີ່ມແປນໄປເລີຍເດ້ເນາະ ເພິ່ນເລີ່ມທຳຄວາມສະອາດແລ້ວ. ໄປລົງກ່ອນລະ ບໍ່ໄຫວແລ້ວ ມັນຮ້ອນແລ້ວເນາະ. ນັ່ງໄປເລື້ອຍໆ ຄືວ່າເລີ່ມເອົ້າເຂົ້າ ເອົ້າເຂົ້າແລ້ວພີ່ນ້ອງເອີຍ. ລາວປົກມ້ຽນໃຫ້ຄັກແນ່ເລີຍເດ້ພີ່ນ້ອງເອີຍ. ໂອ້ ນ້ອງອ້ອຍ ໄປເອົາອັນນັ້ນໄປ ຂະໜົມໄປ ໃຫ້ນ້ອງ ໃຫ້ເຈົ້າກິນກ່ອນ. ໂດຍ. ໄປພີ່ນ້ອງເອີຍ ເອົາຂະໜົມໃຫ້ນ້ອງອ້ອຍເພິ່ນກ່ອນ. ພີ່ນ້ອງເອີຍເນາະ ເຮົາກະຊິຂໍໂຕແລ້ວເນາະ. ດຽວຈັ່ງວ່າກັນໃໝ່ອີກເທື່ອໜຶ່ງ ເພາະວ່າທາງອັນ ລະ ຂອບໃຈ. ເອົາໄວ້ ມີຂະໜົມນຳເນາະ ມີຂະໜົມກັບໝີ່ ໂດຍ ພີ່ນ້ອງເອີຍເນາະ ເອົາໄວ້ໃຫ້ນ້ອງອ້ອຍເພິ່ນລວກກິນພີ່ນ້ອງເອີຍເນາະ. ອາຍ່າລາວເຮັດຫຍັງສາລະນະ? ປອກໜໍ່ໄມ້. ປອກໜໍ່ໄມ້? ໂດຍ. ເອົາໄປຫາໜໍ່ໄມ້ບໍ່? ໂດຍ. ອໍ ຍັງພໍໄດ້ກິນຢູ່ເນາະ ໜໍ່ໄມ້ຍາມນີ້ເນາະ. ໂດຍ. ໂອ້ ເພິ່ນພາກັນຂົນ ໄປເບິ່ງຈັກເລັກຈັກໜ້ອຍ ແລ້ວກໍຈົບຄລິບແລ້ວພີ່ນ້ອງເອີຍເນາະ. ໂອ້ ທາງນ້ອງຍອຍຂົນຂະໜາດ ຈັກແມ່ນຫຍັງທັບມືນ້ອງຍອຍແຫຼະ. ໄມ້ທັບມືແລ້ວບໍ່? ແລ້ວ ແລ້ວບາດນີ້ພີ່ນ້ອງເອີຍ ນີ້ ຮຽບຮ້ອຍ ບໍ່ເຫັນຊ້ຳໜູເນາະ. ໂດຍ. ໄປເບິ່ງໜໍ່ໄມ້ນຳອາຍະກ່ອນຈັກເລັກຈັກໜ້ອຍເນາະ. ຄືຊິງາມດີ ຄິດວ່າໜໍ່ໄມ້. ໂອ້ ຄັກອີ່ຫຼີນີ້. ສະບາຍດີແມ່ຕູ້. ໂອ້ ໂອ້ຍ ອ່ອນຄັກອີ່ຫຼີເນາະນີ້. ເຈົ້າໄປຫາບາດໃດ ເຈົ້າຄືໄດ້ຫຼາຍແທ້ຕູ້? ແຄມຫ້ວຍນີ້. ຫາແຖວແຄມຫ້ວຍ. ໜໍ່ໄມ້ໄລ່ບໍ່ນີ້? ມັນໄດ້ຫຼາຍແຫຼະ. ໜໍ່ໄມ້ໄລ່ ຫຼືໜໍ່ໄມ້ບົງ? ໜໍ່ໄມ້ບົງ. ໜໍ່ໄມ້ບົງ. ອ່ອນໆແບບນີ້ເລີຍນີ້. ມັນໝົດແລ້ວ ມັນເບິດ. ໜໍ່ໄມ້ບົງກໍຖືວ່າສຸດຍອດແລ້ວ ອ່ອນຂະໜາດເລີຍນີ້ເນາະ ອ້ອຍເນາະ. ໂດຍ. ພີ່ນ້ອງເອີຍ ຊິອ່ອນເດ້ ແກງແບບນີ້ເລີຍ ແກງແບບບໍ່ຕ້ອງທັບເນາະ ແບບເອົາເປັນແບບນີ້ເລີຍນີ້ພີ່ນ້ອງນີ້ ນີ້ນ້ອຍເນາະ. ໂດຍ. ເຈີໂຕເອີຍ ຕົ້ມດົນໆນະ ຕົ້ມນ້ຳດົນໆ ແບບເຮົາຕ້ອງຕົ້ມແລ້ວເຮົາກໍຕ້ອງເທນ້ຳເກົ່າມັນອອກ ແລ້ວກໍເອົານ້ຳໃໝ່ໃສ່ ມັນກໍຈືດໂລດແຫຼະ. ອັນນີ້ນະທັບເອົາ ນີ້ມັນໃຫຍ່ເດ້. ແຕ່ສ່ຳນີ້ເຮົາບໍ່ຕ້ອງທັບນີ້ ມັນພໍດີງາມນີ້ ພໍດີກິນສ່ຳນີ້. ອັນນີ້ກໍຕ້ອງທັບນີ້ ສ່ຳນີ້ນະບໍ່ຕ້ອງທັບແລ້ວນີ້. ແກງໃສ່ໝາກບວບ ແກງໃສ່ເຫັດຫູໜູ ໃສ່ ຕ້ອງມີໝາກບວບ ໃສ່ຜັກ ອັນນີ້ຜັກຫຍັງ ຜັກຄະນີ້ພີ່ນ້ອງ ຫຼືວ່າຜັກອັນຊະອົມເນາະ ຄັກເລີຍ ສຸດຍອດເລີຍ. ໂອ້ຍ ພີ່ນ້ອງເອີຍເນາະ ຊິອອນ ຊິອອນ ເກັ່ງເນາະ ຍ່າເນາະ ໄປຫາມາກິນເນາະ. ຈັກໜ້ອຍກໍຍ້າຍເຮືອນອາຍະ ພີ່ນ້ອງເອີຍເນາະ ນີ້ແຫຼະ ຍ້າຍໄປຢູ່ພຸ້ນ ໄປຢູ່ທີ່ໃໝ່ລາວເນາະ. ໄດ້ຍິນວ່າປະມານ ພໍ່ເຈົ້າເວົ້າວ່າ ນີ້ທາງໃຫ້ແລ້ວບໍ່ ຫຼືແນວໃດເກາະ? ໃຫ້ແລ້ວ ແມ່ນບໍ່? ທາງໃຫ້ແລ້ວ ເຈົ້າກໍຊິຍ້າຍລົງໄປພຸ້ນເນາະ. ໂດຍ. ພີ່ນ້ອງເນາະ ໄມ້ເກົ່າໄມ້ຫຍັງກໍຄືແບບຊິໄດ້ຮື້ອອກເນາະ ພີ່ນ້ອງເອີຍ ຫາເອົາຕົວໃໝ່ເນາະ. ໂອເຄນະ ບ່າວໄປປະແລ້ວເດີ ຢູ່ດີມີແຮງ ໂດຍ ຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ. ໂດຍ ໄປອາຍະ. ໄປ. ໂດຍ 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 ສູ້ໆ ສູ້ໆ ເນາະ. ດີໃຈນຳນ້ອງອ້ອຍເພິ່ນ ພີ່ນ້ອງເອີຍເນາະ ເຮືອນກໍມຸງແລ້ວເປັນທີ່ຮຽບຮ້ອຍແລ້ວ ໄດ້ສັງກະສີໃໝ່ ພີ່ນ້ອງເອີຍເນາະ ສັງກະສີເນາະ ທາງບ່າວບຸນ ຜູ້ໃຫຍ່ໃຈດີທາງບ່າວບຸນ ພີ່ນ້ອງເນາະ ທີ່ວ່າເພິ່ນຊື້ໃຫ້ ພີ່ນ້ອງເອີຍເນາະ. ຈັ່ງໃດກໍຢູ່ດີມີແຮງ FC ເບິດທຸກຜູ້ທຸກຄົນ ລ່ຳລາແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນ ສະບາຍດີເດີ ພີ່ນ້ອງເດີ.